ວັນທີ 24 ມິຖຸນາ 2025 ກອງບັນຊາການປ້ອງກັນທີ່ຕັ້ງ ກະຊວງປ້ອງກັນຄວາມສະຫງົບ ໄດ້ປະກາດນະໂຍບາຍໃຫ້ນາຍຕຳຫຼວດຜູ້ທີ່ມີເງື່ອນໄຂພັກການຮັບອຸດໜູນບຳນານ ໂດຍການເຂົ້າຮ່ວມຂອງພັນເອກ ກອງແກ້ວ ກຸສານົນ ຮອງຫົວໜ້າກອງບັນຊາການປ້ອງກັນທີ່ຕັ້ງ, ມີຄະນະພັກຄະນະບັນຊາ, ຫ້ອງ, ກອງພັນ, ກອງຮ້ອຍເອກະລາດ, ສູນຝຶກວິຊາສະເພາະ, ຕະຫຼອດຮອດນາຍຕຳຫຼວດທີ່ພັກການຮັບອຸດໜູນບຳນານເຂົ້າຮ່ວມ. ພັນເອກ ສົມລີ ຊານາວາ ຫົວໜ້າຫ້ອງການເມືອງ ໄດ້ຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ວ່າດ້ວຍການອະນຸມັດໃຫ້ນາຍຕຳຫຼວດພັກການຮັບອຸດໜູນບຳນານ ຈຳນວນ 15 ສະຫາຍ, ຍິງໜຶ່ງສະຫາຍ ຄື ພັນໂທ ສອນເພັດ ສີສຸພັນ, ພັນໂທ ຄຳພວນ ວິໄລວັນ, ພັນໂທ ຄຳທີ ເຂົ້າບຸນປະປານ, ພັນໂທ ສົມພິດ ສຸພານິດ, ພັນໂທ ທອງໄມ ວິໄລສັກ, ພັນໂທ ຊຽງຫຼ້າ ພັນທະວົງ, ພັນໂທ ໄຊຍະເພັດ ວົງແສງທອງ, ພັນໂທ ຕຸ້ຍ ພົນວິໄສ, ພັນໂທ ຄຳເລື່ອນ ຈະເລີນໄຊ, ພັນໂທ ນາງ ວຽງພອນ ສິນນະຄອນ, ພັນໂທ ພູທອນ ພອນປະເສີດ, ພັນຕີ ຄຳດີ ອິນດາລະວົງ, ພັນຕີ ຄຳເພັດ ດວງມະນີ, ພັນຕີ ພົມມາ ສັນຕິໄຊ ແລະ ພັນຕີ ນວນຈັນ ອິນທະວົງສາ.